ຽວມື້ນີ້ຊິມາບອກກ່ຽວກັບເຫດການສະຖານະການຢູ່ດູໄບເນາະ ເພາະວ່າເຮົາກໍອາໄສຢູ່ດູໄບ. ທີ່ຈິງແລ້ວນະ ກໍບໍ່ໄດ້ຄິດວ່າຊິມາອັດຄລິບດອກ ແຕ່ວ່າຕັ້ງແຕ່ມື້ຄືນນີ້ນະ ຕັ້ງແຕ່ມື້ວານນີ້ ແມ່ນຈິດໃຈບໍ່ຢູ່ກັບໂຕແດ່ ແລ້ວກະຈົນຮອດຕອນນີ້ເນາະ ມື້ຄືນນີ້ກະໄດ້ນອນແຕ່ພຽງ 2 ຊົ່ວໂມງ ເພາະວ່າມື້ຄືນນີ້ນະ ທາງລັດຖະບານຫັ້ນນະ ເຮົານອນໄປເນາະ ແລ້ວປະມານ 2 ຊົ່ວໂມງ ທາງລັດຖະບານຫັ້ນນະ ເຂົາເຈົ້າສົ່ງຂໍ້ຄວາມເຕືອນໄພມາທາງໃນຂໍ້ຄວາມໂທລະສັບເຮົານີ້ແຫຼະ ແລ້ວມັນໂຄດດັງເລີຍ ມັນດັງຄືກັບແບບການເຕືອນໄຟໄໝ້ເບິດຕຶກຫັ້ນນະ. ອັນນີ້ມັນເຕືອນຢູ່ໂທລະສັບ ແລະໂຄດດັງ ຄືແບບເຮົາໄດ້ນອນແຕ່ 2 ຊົ່ວໂມງ ແລ້ວຫຼັງຈາກນັ້ນນະ ໄດ້ເຫັນຂໍ້ຄວາມໂຕນີ້ກໍຄືແບບນອນບໍ່ຫຼັບເລີຍ ໃຈມັນບໍ່ຢູ່ຫັ້ນນະ ເພາະວ່າໄດ້ເຈີຄຳເຕືອນນີ້ແຫຼະ. ແລະເລີ່ມຕັ້ງແຕ່ມື້ວານນີ້ເນາະ ເຮົາຫັ້ນນະ ຈະຢືນຢູ່ບ່ອນນີ້ແຫຼະ ຢືນຢູ່ບ່ອນເຮົາຢືນນີ້ແຫຼະ ຢືນຢູ່ນີ້ແຫຼະ ຢືນຢູ່ນີ້ແຫຼະ. ແລ້ວຢູ່ບ່ອນລະບຽງເນາະ ເຮົາກຳລັງເບິ່ງຂ່າວກ່ຽວກັບທີ່ວ່າອິດສະຣາເອວເຂົາເຈົ້າເລີ່ມຍິງໃສ່ອີຣານຫັ້ນນະ ກຳລັງເບິ່ງຢູ່ໃນໂທລະສັບນີ້ເລີຍ. ແລ້ວກະໃນເວລາດຽວກັນນະ ເຫັນຈະຫຼວດຢູ່ດູໄບນີ້ແຫຼະ ເຫັນກັບຫູກັບຕາເລີຍ ຍິງອອກໄປລູກທີໜຶ່ງຫັ້ນ ຍັງວ່າ ອຸ້ຍ ມັນແມ່ນຫຍັງວະ? ແລ້ວລູກທີສອງຫັ້ນນະ ເຫັນກັບຫູກັບຕາ ຕໍ່ໜ້າຕໍ່ຕາເລີຍ. ຄືຕອນນັ້ນຮູ້ສຶກແບບອຶ້ງ ແລ້ວກໍຮູ້ສຶກແບບວ່າ ອ້າວ ຕົກໃຈໜ້ອຍໜຶ່ງວ່າ ເປັນຫຍັງ ເປັນຫຍັງຄືເປັນແບບນີ້ຫັ້ນນະ ມັນແທ້ບໍ່ຫັ້ນນະ ມັນເລີ່ມແລ້ວຫວາ ຫຼືວ່າມັນຊິມີຜົນເສຍອີ່ຫຍັງບໍ່? ເຮົາຊິເປັນຫຍັງບໍ່? ເພາະວ່າມັນໃກ້ເຮົາແຮງເນາະ. ແຕ່ໃນຄວາມເປັນຈິງແລ້ວນະ ມັນກໍຄືແບບ ມັນກໍມີທັງຄວາມຢ້ານ ແລ້ວກະຄວາມຕື່ນເຕັ້ນນຳ ເພາະວ່າສ່ວນຫຼາຍເນາະ ເຮົາຈະເຈີແຕ່ຢູ່ໃນໜັງ ແຕ່ຄວາມເປັນຈິງອັນນີ້ມັນຈະເປັນແບບ ເປັນຄືແບບຊີວິດຈິງເລີຍ ທີ່ວ່າເຮົາເຈີໃນຄັ້ງແລກເນາະ. ສະຖານທີ່ມັນຢູ່ນີ້ແຫຼະ ທີ່ວ່າເຮົາເຫັນບ່ອນນີ້ແຫຼະ ອັນນີ້ແຫຼະ ເລີ່ມຕັ້ງແຕ່ນີ້ ແລ້ວມັນກະຈູດໄປແບບນີ້ ໄປແບບນີ້ ບໍ່ຮູ້ວ່າມັນໄປໃສ ບໍ່ຮູ້ວ່າມັນໄປຍິງໂຕໃດ ເພາະວ່າມັນຫຼາຍແຮງ. ແລະທຸກຢ່າງເນາະ ມັນເລີ່ມຕັ້ງແຕ່ມື້ວານນີ້ຕອນປະມານ 1 ໂມງ 2 ໂມງສວຍນີ້ແຫຼະ ແລ້ວກະຈົນຮອດຕອນນີ້ເນາະ ມື້ນີ້ປະມານ 10 ໂມງເຄິ່ງ ຫາ 11 ໂມງນີ້ແຫຼະ. ຕອນນີ້ຄືວ່າງຽບ ງຽບໄປລະໜ້ອຍໜຶ່ງ ງຽບໄປປະມານ 1 ຊົ່ວໂມງ 2 ຊົ່ວໂມງນີ້ແຫຼະ 1-2 ຊົ່ວໂມງນີ້ແຫຼະ. ແຕ່ວ່າໃນລະຫວ່າງນັ້ນເນາະ ມື້ວານນີ້ຕອນ 2 ໂມງຈົນຮອດມື້ນີ້ຕອນເຊົ້ານະ ຄືບໍ່ຢຸດເລີຍ ຄືຈະຫຼວດບໍ່ ລະເບີດບໍ່ ອີ່ຫຍັງ ມັນຍິງມາ ແລ້ວກະມັນມີມາຕະຫຼອດຫັ້ນນະ ແບບຖີ່ໆ. ແລ້ວກະມື້ນີ້ຫັ້ນນະ ມື້ນີ້ວັນທີ 1 ນີ້ ຕອນ 9 ໂມງຫັ້ນນະ ເຂົາເຈົ້າຫາກະຍິງລົງສະໜາມບິນດູໄບ. ຕອນນີ້ສະໜາມບິນດູໄບກະໄດ້ຮັບຄວາມແບບ ຄວາມເສຍຫາຍນຳ. ແລ້ວຄົນທີ່ອາໄສຢູ່ນີ້ເນາະ ເປັນຈັ່ງໃດເນາະ ດຽວເຮົາຊິພາມາເບິ່ງ. ກໍຄືນີ້ແຫຼະ ຈົ່ງໂລ່ງ ທາງຫັ້ນນະ ມັນກະມີລົດຢູ່ ແລ້ວກະມີຄົນອາໄສໄປມາຢູ່ ຄົນກະຍ່າງໄປຊື້ເຄື່ອງອີ່ຫຍັງປົກກະຕິໄດ້ເລີຍ. ແຕ່ວ່າເສັ້ນທາງນີ້ເນາະ ເປັນເສັ້ນທາງນ້ອຍ ຄືເຮົາບໍ່ເຫັນ ແຕ່ລວມທັງເສັ້ນທາງໃຫຍ່ຫັ້ນນະ ກະຄືບໍ່ເຫັນ ບໍ່ມີໃຜຄືກັນ ຄົນນີ້ຖືວ່າໜ້ອຍແຮງ. ແຕ່ວ່າແລ້ວປົກກະຕິເນາະ ຫຼາຍຄົນກໍຄືແບບຢູ່ໃນຄວາມຜະຫວາແຫຼະ ເພາະວ່າແຖວນີ້ມີຄົນອາໄສຢູ່ຫຼາຍ ແລ້ວກະໃຊ້ຊີວິດແບບເທົ່າທີ່ຈະປົກກະຕິໄດ້. ແຕ່ວ່າໃນຫົນທາງໃຫຍ່ຄືລົດນ້ອຍນີ້ ລົດກະຄືໜ້ອຍແຮງ. ແຕ່ປົກກະຕິຖ້າເປັນວັນອາທິດເນາະ ຢູ່ດູໄບນະ ມັນມັກຈະແບບຄຶກຄື້ນ ຫຼາຍຄົນຈະອອກໄປນອກຊີ້ນະ ທ່ຽວຫຼາຍແຮງ. ແຕ່ວ່າມື້ນີ້ນີ້ຄືງຽບຫຼາຍ ສ່ວນຫຼາຍຈະເປັນລົດພວກຂົນສົ່ງ ລົດຂົນສົ່ງສຳຄັນບໍ່ ແລ້ວກະລົດ ແຕ່ວ່າລົດສ່ວນໂຕນີ້ຖືວ່າໜ້ອຍແຮງ. ແລ້ວສິ່ງທີ່ວ່າລັດຖະບານເຂົາເຈົ້າແຈ້ງມາໃຫ້ເຮົາເຮັດຫັ້ນນະ ໃຫ້ປະຊາຊົນຫັ້ນນະ ເຮັດໃຫ້ ແລະກະກຽມໂຕຫັ້ນນະ ແມ່ນສິ່ງສຳຄັນແມ່ນຕ້ອງກຽມເຄື່ອງສິ່ງຈຳເປັນ ເປັນພາສປອດ ເປັນອີ່ຫຍັງກະຢ່າທີ່ວ່າສຳຄັນຂອງເຈົ້າແຫຼະ ໃສ່ກະເປົາເປ້ກະເປົາໜຶ່ງ ເພື່ອໃຫ້ເວລາມີເຫດສຸກເສີນ ຫຼືວ່າມີອີ່ຫຍັງຫັ້ນນະ ແມ່ນໃຫ້ແບບເຮົາຖືກະເປົາດຽວແມ່ນແລ່ນເລີຍ. ແລະທຸກຄົນນະຈະຕ້ອງຕິດຕາມຂ່າວແບບໃກ້ຊິດແຮງ ເພາະວ່າບໍ່ມີໃຜປະເມີນສະຖານະການໄດ້ຕອນນີ້ນະ. ແລະອີກຢ່າງໜຶ່ງເນາະ ຕໍ່ມານັ້ນກໍຄືບໍ່ໃຫ້ທຸກຄົນ ພະຍາຍາມແຈ້ງໃຫ້ທຸກຄົນບໍ່ໃຫ້ອອກໄປທາງນອກ ແລ້ວກໍລວມເຖິງພະຍາຍາມຢູ່ໃນຕຶກ ບໍ່ໃຫ້ອອກໄປທາງນອກຫຼາຍ ແລະຄັນບໍ່ຈຳເປັນຫັ້ນນະ ແລ້ວກໍບໍ່ຕ້ອງຢູ່ໃນສະຖານທີ່ທີ່ວ່າຢູ່ໃກ້ກັບພວກຫຍັງເກາະ ແກ້ວ ມີແກ້ວອີ່ຫຍັງໜັກໆຫັ້ນນະ ເພາະວ່າເວລາທີ່ວ່າມັນຖືກລະເບີດອີ່ຫຍັງມາ ມັນຈະມີຜົນກະທົບສູງ. ໃນມື້ນີ້ຕອນເຊົ້າຕອນ 4 ໂມງ 5 ໂມງນີ້ແຫຼະ ຕອນ 4 ໂມງຂອງ UAE ເນາະ ກໍຄືວັນທີ 1 ເດືອນ 3 ນີ້ແຫຼະ ທາງຂ່າວຂອງອີຣານຫັ້ນນະ ກໍຄືໄດ້ອອກມາ make sure ວ່າທາງຜູ້ນຳຂອງອີຣານໄດ້ເສຍຊີວິດລົງແລ້ວແບບຢ່າງເປັນທາງການ ແລະຫຼັງຈາກນັ້ນເນາະ ທາງອີຣານກໍຄືແບບໂຄດມີຄວາມຄຽດແຄ້ນຢ່າງແຮງເລີຍໃນຕອນນີ້. ທາງຝ່າຍຜູ້ນຳເນາະ ຜູ້ນຳທາງດ້ານທະຫານຂອງອີຣານຫັ້ນນະ ໄດ້ອອກມາຕອບໂຕ້ວ່າຈະເຮັດໃຫ້ມີການຈາລຶກໄປແບບບໍ່ມີວັນລືມເລີຍ ຄືບໍ່ຮູ້ວ່າມັນຈະໄປຈຸດຈົບຢູ່ບ່ອນໃດ ຫຼືວ່າມັນຊິໜັກສ່ຳໃດ ຫຼັງຈາກທີ່ວ່າເຂົາເຈົ້າເຄລຍສະຖານະການຕອນນີ້ແລ້ວຫັ້ນນະ. ແຕ່ເຮົາຄິດວ່າການສັງຫານຜູ້ນຳແບບນີ້ເນາະ ມັນບໍ່ແມ່ນຈຸດຈົບ ຈຸດໄຊຊະນະຂອງຝ່າຍໃດຝ່າຍໜຶ່ງ, ແຕ່ວ່າມັນເປັນຈຸດເລີ່ມຕົ້ນຂອງສົງຄາມແທ້ໆເລີຍ. ແລ້ວກະມັນຈະໜັກຂຶ້ນເລື້ອຍໆ ແລ້ວກະຈະເປັນວົງກວ້າງຂຶ້ນເລື້ອຍໆ ແນ່ນອນ, ເຮົາໝັ້ນໃຈເລີຍໂຕນີ້ນະ. ແລະ ອີກຢ່າງເນາະ ຄືເຮົາຮູ້ຈັກອີຣານຫັ້ນແຫຼະ, ຄືຕອນໃນຊ່ວງທີ່ວ່າມັນ ໃນຊ່ວງຕັ້ງແຕ່ມື້ວານມາຫັ້ນນະ ທີ່ວ່າມັນມີການໂຈມຕີອີ່ຫຍັງຕ່າງໆຫັ້ນນະ ທາງອີຣານ ບໍ່ແມ່ນ ທາງພໍ່ໃຫຍ່ກັບອິດສະຣາເອວນະ ອອກມານີ້ເວົ້າແບບປານຣຽວທາມເລີຍນະ, 5 ນາທີ 10 ນາທີກໍອອກມາອັບເດດຂ່າວ. ແຕ່ຄືອີຣານນີ້ຈະບໍ່ເວົ້າຫຍັງເລີຍ, ຍິງຢ່າງດຽວ, ຍິງຢ່າງດຽວ ແບບບໍ່ອອກມາວ່າຂ້ອຍຊິຍິງນີ້ ຂ້ອຍຊິຍິງຫັ້ນ, ອອກມາປະກາດວ່າຂ້ອຍທຳລາຍແລ້ວບ່ອນນີ້ບ່ອນນັ້ນ, ເພາະວ່າເຂົາເຈົ້າຫັ້ນນະ ອີຣານນະ ທຳລາຍສຳເລັດຫຼາຍບ່ອນໄດ໋ ຂອງສະຖານທັບອາກາດຂອງສະຫະລັດຫັ້ນນະ, ມີຫຼາຍບ່ອນທີ່ວ່າໄດ້ທຳລາຍໄປແລ້ວ, ແຕ່ບໍ່ຮູ້ວ່າຈັກບ່ອນ, ອັນເລື່ອງລາຍລະອຽດແມ່ນໃຫ້ເຂົ້າໄປເຊັກເອົາເອງເນາະ. ແຕ່ວ່າເຂົາເຈົ້າບໍ່ໄດ້ອອກມາເວົ້າ, ບໍ່ອອກມາປ່າວປະກາດ, ມີແຕ່ເວົ້າວ່າ ບໍ່ເວົ້າເລີຍນະ, ມີແຕ່ທາງຝ່າຍພໍ່ໃຫຍ່ທຳກັບອິດສະຣາເອວຫັ້ນນະ ອອກມາເວົ້າ ອອກມາປະກາດຂ່າວ. ສ່ວນທາງນີ້ແຫຼະ ມັນມີຍິງຢ່າງດຽວ, ຍິງແບບບໍ່ມື່ນຫູບໍ່ມື່ນຕາ. ແຕ່ຫຼັງຈາກນັ້ນເນາະ ເຖິງແມ້ວ່າເຂົາເຈົ້າຈະມີແຈ້ງການອອກມາວ່າທາງຜູ້ນຳອີຣານຫັ້ນນະ ຈະເສຍຊີວິດກັບລູກສາວລາວກັບລູກເຂີຍລາວຫັ້ນນະ ທີ່ເສຍຊີວິດໄປຊ່ວງ 4-5 ໂມງຫັ້ນນະ ຕອນເຊົ້ານະ, ແຕ່ວ່າລະເບີດຫັ້ນນະ ມັນບໍ່ໄດ້ຢຸດໃດ໋. ເຂົາເຈົ້າວ່າລາວເສຍຊີວິດແລ້ວ, ແຕ່ວ່າລະເບີດຈາກຊ່ວງເສຍຊີວິດລາວຫັ້ນນະ ຈົນຮອດຕອນນີ້ນະ ມັນກະຍັງແບບ ມັນຢູ່ດູໄບນະ ມັນຍັງມີສຽງລະເບີດອອກມາຕະຫຼອດເວລາທີ່ແບບຖີ່ໆເລີຍແຫຼະ, ມັນຍັງບໍ່ເຊົາ. ມັນຫາກໍຢຸດໃນຊ່ວງຕອນປະມານ 10 ໂມງເຄິ່ງ 11 ໂມງຕອນເຊົ້ານີ້ແຫຼະ, ປະມານ 1 ຊົ່ວໂມງ 2 ຊົ່ວໂມງທີ່ແລ້ວ. ທາງດູໄບເອງເນາະ ກະເຈີຫຼາຍສະຖານທີ່ເລີຍທີ່ວ່າໄດ້ຮັບຄວາມເສຍຫາຍ, ບໍ່ວ່າຈະເປັນຈຸດສູນກາງສຳຄັນຕ່າງໆເລີຍແຫຼະ, ຈຸດແບບອາໄສທີ່ວ່າຄົນອາໄສຢູ່ ແລ້ວກະເປັນສະຖານທີ່ທ່ອງທ່ຽວສຳຄັນຫັ້ນນະ. ເພາະວ່າທາງດູໄບມັນຈະມີເສັ້ນໜຶ່ງຄື E11 ສາມາດໄປເສີດໄດ້, ແລ້ວມັນຈະ ທາງນັ້ນເນາະ ມັນຈະຕິດກັບທາງອີຣານເລີຍ, ແລ້ວມັນ ເວລາເຂົາເຈົ້າຍິງມາ ມັນຈະຮອດຫັ້ນກ່ອນຫັ້ນນະ. ແລ້ວມັນມີເຫດໄຟໄໝ້ອີ່ຫຍັງຕ່າງໆຄືກັນໄດ໋ ອັນນີ້ນະ. ເພາະວ່າຄວາມຈິງແລ້ວ ເວລາທີ່ວ່າເຂົາເຈົ້າຍິງມາເນາະ ກະຄືແບບມັນຍິງມາໂຄດຫຼາຍຫັ້ນນະ, ແລ້ວສະກັດກັ້ນໄດ້ບາງສ່ວນ ແລະ ບາງສ່ວນກະສະກັດກັ້ນບໍ່ໄດ້, ແຕ່ວ່າສ່ວນຫຼາຍຫັ້ນນະ ແມ່ນສະກັດກັ້ນໄດ້. ໂຕທີ່ວ່າສະກັດກັ້ນໄດ້ເນາະ ເວລາທີ່ວ່າມັນໄປຍິງຢູ່ເທິງຟ້ານະ ຄັນມັນເປັນຄວັນໄປແລ້ວກະແລ້ວ, ແຕ່ຄັນຖ້າວ່າມັນຍັງເປັນແບບມີໄຟອີ່ຫຍັງໜ້ອຍໜຶ່ງຫັ້ນນະ ແລ້ວເວລາຕົກລົງໄປສະຖານທີ່ໃດສະຖານທີ່ໜຶ່ງຫັ້ນນະ ມັນກະຈະເກີດໄຟໄໝ້ຂຶ້ນມາ. ແຕ່ວ່າໂຕໃດທີ່ວ່າບໍ່ສາມາດສະກັດກັ້ນໄດ້ ກະຄືຕົກລົງໄປລະເບີດຕາມປົກກະຕິເລີຍ. ແລ້ວເຮົາຢາກມາຝາກເນາະ ອັນສຸດທ້າຍເລີຍກະຄືເຮົາຫັ້ນນະ ເຖິງແມ້ວ່າເຮົາຈະຢູ່ ເພາະວ່າເຮົາຢູ່ນີ້ເດ້ຕິເບາະ ທາງເຮົາຫັ້ນນະບໍ່ສາມາດອັບເດດສະຖານະການ ຫຼື ແຊອີ່ຫຍັງຕ່າງໆ ແບບຣຽວທາມໄດ້ ເພາະວ່າທາງລັດຖະບານເຂົາເຈົ້າມີຂໍ້ກຳນົດມາ ເພາະວ່າບໍ່ຢາກໃຫ້ແບບເຮົາຫັ້ນນະອອກມາເວົ້າໃນຄວາມບໍ່ເປັນຈິງ ແລະ ຢ້ານຂໍ້ມູນທີ່ເຮົາເອົາມານະ ມັນບໍ່ຖືກຕ້ອງ. ເຂົາເຈົ້າກະເລີຍແບບມີການແບບ ເຂົາເອີ້ນຫຍັງ ເຂົາຢ້ານມີຜົນກະທົບກັບເຂົາເຈົ້າຫຼາຍຫັ້ນນະ ແລ້ວກະເລື່ອງຫຼາຍໆປະເທດເລີຍແຫຼະ ເລື່ອງຄວາມໝັ້ນຄົງ ແລ້ວກະຢາກໃຫ້ແນະນຳທຸກຄົນເນາະ ເວລາທີ່ວ່າຈະເບິ່ງຂ່າວນະ ໃຫ້ມີສະຕິດີໆ ບໍ່ແມ່ນວ່າຜູ້ໃດສົ່ງວິດີໂອລົງກະຄືແບບເບິ່ງໝົດເລີຍ ເພາະວ່າຈະຕ້ອງເລືອກອັນໃດແບບຊ່ອງຂ່າວທີ່ວ່າເຮົາໜ້າເຊື່ອຖືໄດ້ ຄືໄທກະໄດ້ ແຕ່ວ່າຕ້ອງເປັນຊ່ອງທີ່ວ່າເຮົາໜ້າເຊື່ອຖື ແລະ ອີກຢ່າງເນາະ ເຮົາຫັ້ນນະ ບໍ່ຢາກໃຫ້ທຸກຄົນຫັ້ນນະເສບຂ່າວປອມ ເພາະວ່າຕອນນີ້ຫັ້ນນະ ມັນອອກມາໂຄດຫຼາຍເລີຍ ເພາະວ່າມັນຄືວ່າແຫຼະເນາະ ຫຼາຍຄົນເຂົາເຈົ້າກະເອົາຈັງຫວະນີ້ເພື່ອເປັນຍອດຟອລໂລອີ່ຫຍັງຫັ້ນນະ. ແລະເນາະ ຢ່າງໜຶ່ງມາຄືເຮົາຢາກແນະນຳເນາະ ເບິ່ງຈາກເວັບນີ້ກະໄດ້ ເຮົາຈະຂຶ້ນໃຫ້ເບິ່ງ ເພາະວ່າເວັບນີ້ນະ ຈະເປັນເວັບຂອງສະຫະລັດເອມິເຣດເລີຍ ແລະ ເຂົາເຈົ້ານະມີຄວາມໜ້າເຊື່ອຖືນະໂຄດສູງ ແລະ ເຂົາເຈົ້ານະບໍ່ໄດ້ອັບເດດພຽງແຕ່ວ່າຢູ່ໃນສະຫະລັດເອມິເຣດຫັ້ນນະມີຫຍັງແດ່ ແຕ່ວ່າເຂົາເຈົ້າຫັ້ນນະອັບເດດທັງໝົດຕອນທີ່ວ່າສົງຄາມຕອນນີ້ທີ່ເກີດຢູ່ນີ້ນະ ທັງໝົດຂອງປະເທດຕາເວັນອອກກາງເລີຍ ທັງໝົດເລີຍ ທັງໝົດຫຼາຍໆປະເທດເລີຍ ແລ້ວມັນຈະເປັນແບບຣຽວທາມ ເຮົາສາມາດເບິ່ງໄດ້ ແລະ ທຸກໆສະຖານະການທີ່ເກີດຂຶ້ນກ່ຽວກັບຕາເວັນອອກກາງນະ ແມ່ນທັງໝົດຢູ່ໃນນີ້ເລີຍເນາະ. ຖ້າໃຜບໍ່ຮູ້ພາສາອັງກິດກະຢ່າເສີດອັນເວັບນີ້ເຂົ້າໄປ ເພາະວ່າຢູ່ນີ້ມັນຈະມີ Google Translate ຫັ້ນນະ ຈະມີແປພາສາແບບ ອັນມີແປພາສາ ເຮົາສາມາດແປພາສາ ເລືອກພາສາໄທຢູ່ນີ້ຫັ້ນນະ ແລ້ວເຮົາກະອ່ານແບບງ່າຍໆ ເຮົາສາມາດເຂົ້າໃຈເຊັກໄດ້ທຸກ 3 ນາທີ ຫຼື 1 ຊົ່ວໂມງ ສຳລັບຄົນຕິດຕາມ ຢາກຕິດຕາມຂ່າວແບບໃກ້ຊິດຫັ້ນນະ. ເຮົາຄິດວ່າຂ່າວນີ້ ຂ່າວຢູ່ໃນເວັບແບບນີ້ນະ ມັນຈະດີກວ່າ ແລ້ວກະ ເຂົາເອີ້ນຫຍັງ ມັນຈະເຊື່ອຖືໄດ້ກວ່າ. ບາງຄົນເນາະ ໂພສລົງຕິກຕັອກບໍ ເຟສບຸກບໍ ບາງຢ່າງມັນບໍ່ແມ່ນຄວາມຈິງ. ແຕ່ວ່າຫຼາຍຄົນຫັ້ນນະເຊື່ອແລ້ວ. ດຽວຊິມາອັບເດດສະຖານະການດູໄບຕອນນີ້ໃຫ້ຟັງເນາະ ສຳລັບຄົນທີ່ອາໄສຢູ່ດູໄບຕອນນີ້ຄືເຮົາ. ຕອນນີ້ນະ ເປັນເວລາ 9 ໂມງ 20 ນາທີເນາະ ເປັນເວລາກາງຄືນ ເວລາຂອງດູໄບເລີຍແຫຼະ. ທັງໝົດຂອງມື້ນີ້ນະ ມັນມີຫຍັງເກີດຂຶ້ນແດ່ທີ່ UAE ແລ້ວກະຄືແບບວ່າມະລຸມຕຸ້ມປຸ້ຍແຮງມື້ນີ້ນະ ຄືກັນ ຄືກັບມື້ວານ ແຕ່ວ່າມັນຈະຫຼຸດລົງກວ່າມື້ວານນີ້ຫຼາຍ. ຄືທາງ UAE ຕອນນີ້ຫັ້ນນະ ຖືກອີຣານໂຈມຕີນະ ຢູ່ທັງສະໜາມບິນດູໄບ ແລ້ວກະສະໜາມບິນອາບູດາບີເລີຍ. ແລ້ວສະໜາມບິນຢູ່ດູໄບເນາະ ມັນບໍ່ແມ່ນພຽງແຕ່ເທື່ອດຽວນະ ທັງສອງສະໜາມບິນມັນບໍ່ໄດ້ມີແຕ່ພຽງເທື່ອດຽວ. ເຂົາເຈົ້າໂຈມຕີຕັ້ງແຕ່ມື້ວານນີ້ ແລ້ວກະມື້ເຊົ້ານີ້ ແລ້ວກະມື້ສວຍນີ້ອີກ ຄືໂຈມຕີສາມເທື່ອ. ແລ້ວກະຕັ້ງແຕ່ມື້ເຊົ້ານີ້ນະ ຄືມີແບບສຽງ ຍັງມີສຽງລະເບີດ ຍັງມີສຽງທີ່ວ່າເຂົາເຈົ້າສະກັດກັ້ນໂດມອີ່ຫຍັງຕ່າງໆ ເຂົາເຈົ້າຫັ້ນແຫຼະ ຍັງມີຄືເກົ່າ ແຕ່ວ່າມັນບໍ່ໄດ້ຄືມື້ວານນີ້ແລ້ວ. ມື້ນີ້ຮູ້ສຶກວ່າມັນຈະໄປເປັນບາດ ຄ້າຍໆແບບວ່າ 1 ຊົ່ວໂມງລະໄປແບບລວດໜຶ່ງ ແບບສຽງຈະມາແບບລວດໜຶ່ງຊີ້ນະ ແລ້ວກະຈະຢຸດ ຢຸດແລ້ວກະໄປອີກ ໄປແລ້ວກະຢຸດຊີ້ນະ. ເຮົາກໍເລີຍວ່າຮູ້ສຶກວ່າມື້ນີ້ຫັ້ນນະ ມັນຫຼຸດໄປໜ້ອຍໜຶ່ງ ແລ້ວກະສຽງຫັ້ນນະຈະບໍ່ໄດ້ແຮງຫຼາຍ ມັນອາດຈະຢູ່ໄກແດ່ໜ້ອຍໜຶ່ງຫັ້ນນະ. ແລ້ວບັດນີ້ເນາະ ມື້ນີ້ຫັ້ນນະ 3 ຊົ່ວໂມງທີ່ແລ້ວນີ້ແຫຼະ ມື້ນີ້ລັດຖະບານ UAE ຫັ້ນນະ ເຂົາເຈົ້າແຈ້ງອອກມາວ່າກວດພົບ ແລ້ວກະທຳລາຍຂີປະນາວຸດລ່ອນຂອງອັນອີຣານທີ່ຍິງມານະ ໄດ້ສອງລູກ ແລ້ວກະໂດມຂອງອີຣານທັງໝົດຫັ້ນນະ ທີ່ວ່າຍິງມານະ ກວດໄດ້ຢູ່ປະມານ 541 ລຳ ໂດຍສະກັດ ແລ້ວກະທຳລາຍໄດ້ຫັ້ນນະ ແມ່ນ 506 ລຳ ແລະໂດມຫັ້ນນະ ໂດນຫັ້ນນະ ແມ່ນ 35 ລຳຫັ້ນນະ ແມ່ນຕົກເຂົ້າມາໃນປະເທດ UAE ນີ້ແຫຼະ ກະຄືຢູ່ດູໄບ ຄືມື້ວານ ຄືເຮົາເຫັນນີ້ແຫຼະ ຈຶ່ງເຮັດໃຫ້ເກີດຄວາມເສຍຫາຍ ແລ້ວກະສົ່ງຜົນໃຫ້ມີຜູ້ເສຍຊີວິດຫັ້ນນະ ສາມຄົນທີ່ວ່າຢູ່ UAE ນີ້ນະ. ເຂົາເຈົ້າລາຍງານມາວ່າເນາະ ຈະມີຊາວປາກິສະຖານ, ເນປານ ແລ້ວກະບັງກະລາເທດ ເຮັດໃຫ້ມີຄົນບາດເຈັບເລັກນ້ອຍນະ ຢູ່ 58 ລາຍ. ຢາກໃຫ້ທຸກຄົນຄິດເບິ່ງເນາະ ພາຍໃນສອງມື້ ຍັງບໍ່ຮອດສອງມື້ເຕັມຊ້ຳ ຈຳນວນ 500 ກວ່າລູກ. ໃຫ້ຄິດເບິ່ງວ່າ 1 ຊົ່ວໂມງຫັ້ນນະ ມັນມີຈັກລູກ ລອງຫານລອງເບິ່ງ. ແລ້ວກໍລວມເຖິງເນາະ ການຍິງສະກັດກັ້ນທາງ UAE ນຳ ເຂົາເຈົ້າກໍຍິງຢູ່ນີ້ໄປ ທາງນັ້ນຍິງມາຊີ້ນະ ຄູນກັນເອົາ ຄູນສອງໃສ່ເລີຍ. ຄືແບບມັນຄຶກຄື້ນແຮງແຕ່ລະມື້ນະ. ແລ້ວຕອນນີ້ເນາະ ທາງລັດຖະບານ UAE ຫັ້ນນະ ເຂົາເຈົ້າແຈ້ງປະກາດມາວ່າໃຫ້ຫຼາຍສະຖານທູດ ຫຼາຍການເຮັດວຽກ ເຂົາວ່າຫຍັງ ເຮັດວຽກທີ່ວ່າຢູ່ໃນລັດຖະການຫັ້ນນະ ຄື ແລ້ວກະໂຮງຮຽນ ໃຫ້ມີການສອນແບບທາງໄກ ການເຮັດວຽກກໍຄືໃຫ້ມີການເຮັດວຽກທາງໄກ. ແຕ່ວ່າສິ່ງທີ່ວ່າໜ້າເສົ້າທີ່ສຸດເນາະ ຫ້ອງການເຮົາບໍ່ພັກ ກໍຄືມື້ອື່ນນີ້ໄປເຮັດວຽກປົກກະຕິ. ແຕ່ວ່າກະໜ້າຈະບໍ່ເປັນຫຍັງດອກເນາະ ລອງໄປເບິ່ງ. ແຕ່ມື້ນີ້ຫັ້ນນະ ຮູ້ສຶກວ່າຄືຊິໄດ້ນອນແລ້ວແຫຼະ ບໍ່ຄືມື້ວານນີ້ດອກ. ມື້ວານນີ້ຄືຊ່ວງເວລານີ້ນະ 9 ໂມງ 10 ໂມງນະ ຄືບໍ່ໄດ້ນອນ ຈິວໆໆໆ ແບບດັງຢູ່ຫັ້ນແຫຼະ ແບບບໍ່ເຊົາເລີຍ. ແລ້ວອັນເຮົາຕອນນີ້ຫັ້ນນະ ຄືແບບມືນຕາບໍ່ຂຶ້ນລະ ຄັນບໍ່ໄດ້ນອນມື້ນີ້ກໍຄືບໍ່ຮູ້ຊິ ຄືຊິບໍ່ໄດ້ນອນອີກລະ ເພາະວ່າມື້ອື່ນນີ້ຮູ້ສຶກວ່າອີກຕໍ່ໆໄປຫັ້ນນະ ມັນແຮ່ງຊິແຮງຂຶ້ນອີກ. ແລະອີກຢ່າງເນາະ ຄືອັນທີ່ຈຸດເລີ່ມຕົ້ນຫັ້ນນະ ທີ່ວ່າອີຣານເຂົາເຈົ້າກຳລັງ ຕອນນີ້ຫັ້ນນະ ອີຣານເຂົາເຈົ້າຫັ້ນນະ ກຳລັງຕຽມໂຕຢູ່ ແລະເຮົາຄິດວ່າມັນກຳລັງເປັນຈຸດເລີ່ມຕົ້ນແບບທີ່ເຮັດໃຫ້ມັນຂະຫຍາຍຂຶ້ນໃຫຍ່ຕື່ມອີກໄດ໋. ເພາະວ່າອີຣານຫັ້ນນະ ເປັນປະເທດທີ່ວ່າບໍ່ຄ່ອຍເວົ້າ ບໍ່ຄ່ອຍອອກມາເວົ້າ ແຕ່ວ່າບອກໄດ້ເລີຍວ່າຄວາມແຄ້ນຂອງອີຣານຫັ້ນນະ ເທື່ອນີ້ນະ ມັນບໍ່ໄດ້ງ່າຍແບບນັ້ນອີກ ແລ້ວກໍບໍ່ໄດ້ຈົບແບບງ່າຍໆ ເຮົາເຊື່ອເລີຍ. ແລ້ວກໍທາງ ຫຍັງເກາະ ເຂົາເອີ້ນຫຍັງ ທາງກະຊວງຂອງອັນອີຣານຫັ້ນນະ ໄດ້ອອກມາຂຽນບົດຄວາມອັນນີ້ ແບບອອກຂ່າວອອກມາ ໄດ້ອອກມາອັນແຈ້ງແບບນີ້ຫັ້ນນະ ສອງເທື່ອ ໂຕນີ້ກັບໂຕນີ້ ກໍເລີຍວ່າເຮັດໃຫ້ວ່າ ຈັ່ງໃດກໍບໍ່ງ່າຍ ຈັ່ງໃດກໍບໍ່ຈົບງ່າຍໆ ແຕ່ວ່າມັນເປັນຈຸດເລີ່ມຕົ້ນທີ່ຈະຮຸນແຮງຂຶ້ນ. ເປັນຫຍັງທາງຂ້ອຍຈຶ່ງເວົ້າວ່າ ນັບມື້ຫັ້ນນະ ນັບຈາກຕອນນີ້ເປັນຕົ້ນໄປຫັ້ນນະ ຄືຈຸດເລີ່ມຕົ້ນທີ່ວ່າມັນຈະຮຸນແຮງຂຶ້ນເລື້ອຍໆເລີຍ. ໜຶ່ງ ຄືຕອນນີ້ເນາະ ທາງອີຣານຫັ້ນນະ ຄືໂຄດແຄ້ນໃຫ້ກັບສະຖານະການຕອນນີ້ເລີຍ. ເພາະວ່າອັນຕອນນີ້ນະ ເລີ່ມຕົ້ນເປັນຫຍັງເນາະ ເພາະວ່າເລີ່ມຕົ້ນນະ ອິດສະຣາເອວທີ່ວ່າໂຈມຕີແບບເທື່ອແລກ ເທື່ອທຳອິດທີ່ວ່າມັນມື້ວານຫັ້ນນະ ແມ່ນມັນໄປໂຈມຕີຖືກກັບໂຮງຮຽນເດັກນ້ອຍຜູ້ຍິງທີ່ເຂົາເຈົ້າກຳລັງຮຽນຢູ່ໃນໂຮງຮຽນຫັ້ນ ແລ້ວກະຕອນນີ້ນະ ມີເສຍຊີວິດພຸ້ງໄປ 200 ກວ່າຄົນ ລວມທັງປະຊາຊົນ ແລ້ວກະເດັກນ້ອຍທີ່ວ່າຮຽນໜັງສືຫັ້ນນຳ. ອັນນີ້ເນາະ ເຮົາກະໃຊ້ຈິດສຳນຶກຂອງຕົວເອງຄິດເອົາ. ແລ້ວກະໃນຕອນທີ່ວ່າອິດສະຣາເອວເຂົາເຈົ້າເລີ່ມຍິງຫັ້ນນະ ບໍ່ມີໃຜອອກມາປະນາມເລີຍໄດ໋ວ່າສິ່ງທີ່ເຈົ້າເຮັດຫັ້ນນະ ມັນບໍ່ຖືກກົດແບບນີ້ແບບນັ້ນ. ແຕ່ວ່າພໍຫຼັງຈາກນັ້ນປະມານ 1 ຊົ່ວໂມງເນາະ ຄືອີຣານຫັ້ນນະ ໄດ້ປົກປ້ອງຕົວເອງໂດຍການຍິງໄປແບບຂີປະນາວຸດ ເພື່ອໄປທຳລາຍຖານທັບສະຫະລັດອາເມລິການະ ທີ່ວ່າຕັ້ງຢູ່ໃນແຕ່ລະປະເທດຂອງຕາເວັນອອກກາງຫັ້ນນະ. ຈາກນັ້ນນະ ທຸກໆປະເທດຫັ້ນນະ ເຂົາເຈົ້າອອກມາປະນາມແບບໂຄດໜັກ ຄືແບບມາບີບຄັ້ນອີຣານຫັ້ນນະ ແລ້ວມັນຄືກັບມັນບໍ່ມີຄວາມຍຸຕິທຳເລີຍ. ແລະຕໍ່ມາເນາະ ມື້ນີ້ກໍຄື ມື້ນີ້ຕອນເຊົ້າຫັ້ນນະ ມີຄືຜູ້ນຳສູງສຸດຂອງອີຣານກັບຄອບຄົວເນາະ ຄືລູກສາວບໍ ລູກເຂີຍ ແລ້ວກະໃພ້ ແລ້ວກະຫຼານສາວຫັ້ນນະ ທີ່ວ່າເສຍຊີວິດໄປເນາະ. ແລ້ວກະບອກກ່ອນວ່າ ມັນບໍ່ໄດ້ມີແຕ່ສ່ຳນັ້ນ ແລະເຂົາເຈົ້າຍັງມີການຂ້າຜູ້ນຳໃຫຍ່ໆ ແບບສູງໆຂອງອີຣານຫັ້ນນະ ຫຼາຍໆຄົນເລີຍ. ທີ່ຈິງນະ ການຂ້າຜູ້ນຳແບບນີ້ນະ ມັນຜິດກົດໃດ໋. ກົດນີ້ນະ ກະຄືທາງສະຫະລັດນະ ເປັນຄົນອອກມາເຊັນ ແລ້ວກະຄິດອອກມາເອງ ແຕ່ເຂົາເຈົ້າເປັນຄົນແຫກກົດນີ້ເອງ. ນັ້ນເນາະ ຈຶ່ງວ່າ ແຕ່ວ່າສຸດທ້າຍແລ້ວຫັ້ນນະ ມັນບໍ່ມີປະເທດໃດອອກມາປະນາມ ແລ້ວກະອອກມາເວົ້າຫັ້ນນະ. ຮູ້ສຶກວ່າ ແຕ່ມັນຈະມີປະເທດຣັດເຊຍກັບປະເທດຈີນຫັ້ນແຫຼະ ທີ່ວ່າອອກມາເວົ້າໜ້ອຍໜຶ່ງ ແຕ່ວ່າບໍ່ໄດ້ຕົງຂະໜາດນັ້ນ. ແຕ່ກະເຮົາຂໍໃຫ້ທຸກຢ່າງມັນໄປດ້ວຍດີເນາະ. ຄັນຖ້າວ່າຣັດເຊຍກັບຈີນເຂົ້າມານີ້ ບອກເລີຍວ່າເປັນໄຟເລີຍ. ແລະເພາະສະນັ້ນເນາະ ທຸກຢ່າງມື້ນີ້ຫັ້ນນະ ມັນຄືແບບ ມັນເປັນຈຸດເລີ່ມຕົ້ນຂອງຄວາມແຄ້ນທີ່ວ່າມັນມີຫັ້ນນະ ແຮງມີ ແລ້ວກະແຮງແຄ້ນຕື່ມຂອງອີຣານທີ່ວ່າສະສົມມາຕັ້ງແຕ່ດົນຄືກັນ. ມັນບໍ່ແມ່ນວ່າຫາກໍເລື່ອງນີ້ສອງເລື່ອງ. ແລະລວມໃນຕອນນີ້ເນາະ ທາງສະຫະລັດຫັ້ນນະ ໄດ້ແຫກກົດ ແລະເຮັດໃຫ້ອີຣານຫັ້ນນະ ຕ້ອງສູ້ແບບຫຼັງຊົນຝາຫັ້ນນະ. ແລະໃນຊ່ວງໜຶ່ງທີ່ຜ່ານມາເນາະ ກໍຄືອີຣານຫັ້ນນະ ເຂົາເຈົ້າບໍ່ຄ່ອຍໄດ້ອອກມາເວົ້າກ່ຽວກັບການດຳເນີນງານ ຫຼືວ່າຂ່າວອີ່ຫຍັງກ່ຽວກັບຂອງເຂົາເຈົ້າເອງເລີຍ. ແຕ່ວ່າເຂົາເຈົ້າຂຽນອອກມາແບບນີ້ເນາະ ດຽວເຮົາຈະໂຊໃຫ້ເບິ່ງ. ແລະມັນກໍຄືແບບເຮັດໃຫ້ປະຊາຊົນຫຼາຍຄົນຫັ້ນນະ ໃຈສັ່ນໜ້ອຍໜຶ່ງ ເພາະວ່າອີຣານຫັ້ນນະ ສ່ວນຫຼາຍເຂົາເຈົ້າຈະບໍ່ເວົ້າ ແຕ່ວ່າເຂົາເຈົ້ານະເຮັດແທ້. ແຕ່ອັນນີ້ນະ ໄດ້ເວົ້າແລ້ວກໍແຈ້ງອອກມາ ບໍ່ຮູ້ວ່າມັນຈະມີຜົນກະທົບ ຫຼືວ່າຈະມີອີ່ຫຍັງຕ່າງໆເກີດຂຶ້ນກະຢ່າ. ຕໍ່ມາກໍຄື ຕອນນີ້ຄືມີການເລື່ອນແບບຂະຫຍາຍເວລາປິດມ່ານຟ້າຂອງແຕ່ລະປະເທດອອກໄປເພີ່ມ ເພາະວ່າທຸກຢ່າງມັນຍັງບໍ່ສະຫງົບເທື່ອ. ແລະຕອນນີ້ເນາະ ທາງອີຣານເຂົາເຈົ້າກະໄດ້ປະກາດປິດຊ່ອງແຄບໄປລຽບຮ້ອຍ ທີ່ວ່າສົ່ງນ້ຳມັນອອກໄປທົ່ວໂລກຫັ້ນນະ. ທຸກຄົນຕຽມໄວ້ໂລດວ່າຄ່ານ້ຳມັນທີ່ວ່າຈະເພີ່ມຂຶ້ນສູງແບບປີດເລີຍ. ກຽມເບິ່ງທັງຫຸ້ນທັງອີ່ຫຍັງຕ່າງໆ ເລື່ອງນ້ຳມັນ ຖ້າເບິ່ງມື້ອື່ນນີ້ແຫຼະ. ຄືບໍ່ຮູ້ວ່າຕອນນີ້ເຂົາເຈົ້າ ທາງອີຣານກຳລັງວາງແຜນອີ່ຫຍັງຢູ່ ຄືບໍ່ຮູ້ຫຍັງເລີຍ. ແຕ່ວ່າຕອນນີ້ຄືທຸກສິ່ງທຸກຢ່າງທີ່ວ່າມັນເກີດຂຶ້ນເປັນສິ່ງທີ່ວ່າເຮົາຄາດເດົາບໍ່ໄດ້ທັງໝົດ. ແຕ່ສຸດທ້າຍແລ້ວເນາະ ກໍບໍ່ຢາກໃຫ້ທຸກຄົນຕະໜົກວ່າ ທຸກຄົນທີ່ວ່າຢູ່ນີ້ຈະເປັນແບບນີ້ແບບນີ້ອັນນີ້ ເພາະວ່າມັນກໍບໍ່ໄດ້ເປັນອີ່ຫຍັງຂະໜາດນັ້ນ. ຄົນທີ່ວ່າເປັນປະຊາຊົນຄືເຮົານະ ເພາະວ່າອີຣານທຸກຄັ້ງທີ່ເຂົາເຈົ້າຍິງມາໃສ່ເຮົາຫັ້ນນະ ເຂົາເຈົ້າບໍ່ໄດ້ຈ້ອງມາທີ່ປະຊາຊົນ ຫຼືວ່າຜູ້ໃດທີ່ວ່າຢູ່ແບບ ຢູ່ໃນຈຸດທ່ອງທ່ຽວບໍ ຫຼືວ່າຈຸດທີ່ວ່າປະຊາຊົນອາໄສຢູ່ຫັ້ນນະ. ແຕ່ສິ່ງທີ່ວ່າເຂົາເຈົ້າຈ້ອງທີ່ສຸດຫັ້ນນະ ແມ່ນຖານທັບສະຫະລັດທີ່ວ່າເຂົາເຈົ້າສ້າງຢູ່ດູໄບນີ້ນະ. ບໍ່ວ່າຈະເປັນພົນທະຫານທີ່ວ່າອາໄສຢູ່ຄືກັນ ເຂົາເຈົ້າຄືຈ້ອງໄປຢູ່ຫັ້ນເລີຍ. ຕອນນີ້ຄືສູ້ຫຼັງຊົນຝາສຸດໆນະ. ແລ້ວຕອນນີ້ເນາະ ພໍຢູ່ນີ້ມັນກໍເລີຍຮູ້ສຶກວ່າເປັນຈຸດ ຢູ່ປະເທດສະຫະລັດອາຣັບເອມິເຣດຫັ້ນນະ ມັນເປັນຄືຈຸດເຄິ່ງກາງຫັ້ນນະ. ເບື້ອງຂວາມັນກໍຈະເປັນທະເລທີ່ວ່າສະຫະລັດເຂົາເຈົ້າເອົາເຮືອລົບຂອງສະຫະລັດທີ່ວ່າເຂົາເຈົ້າຫັ້ນນະມາ. ແຕ່ວ່າແລ້ວບາດນີ້ທາງໜ້າຂອງອັນ UAE ເນາະ ກໍຈະເປັນປະເທດອີຣານ ກໍຄືທັງສອງເບື້ອງຊີ້ນະ. ລະປະເທດນີ້ນະ ມັນເປັນປະເທດຢູ່ເຄິ່ງກາງ ກໍເລີຍວ່າເຮັດໃຫ້ຄວາມຢ້ານກົວຫັ້ນນະ ມັນມີ ຢ້ານຫັ້ນນະ ມັນມີຫຼາຍໜ້ອຍໜຶ່ງ. ແຕ່ວ່າກັບມາເບິ່ງນຳກັນເນາະ ເບິ່ງວ່າມື້ອື່ນນີ້ມັນຊິມີອີ່ຫຍັງອີກ. ເພາະວ່າຕອນນີ້ນີ້ຮູ້ສຶກວ່າ ຈຸດເລີ່ມຕົ້ນຂອງອີຣານນີ້ນະ ຮູ້ສຶກວ່າມັນຈະແຮງກວ່າທີ່ຜ່ານມາມື້ວານອີກ ທັງໆທີ່ມື້ວານມານີ້ຄືມັນກະແຮງແລ້ວ ແຕ່ບໍ່ຮູ້ວ່າມັນຊິແຮງໄປເຖິງລະດັບໃດ. ແຕ່ຮູ້ແຕ່ວ່າຕອນນີ້ອີຣານນີ້ ຕອນນີ້ຄືແບບທັງຄຽດ ທັງແຄ້ນແຮງຕອນນີ້ນະ ກະຄື ການກຽມໂຕນີ້ນະ ຄືຊິລົບແບບເຕັມຮູບແບບເລີຍ ເຮົາຄິດວ່າ. ດຽວຈະມາເວົ້າເລື່ອງຂ່າວລາຍລະອຽດໃຫ້ຟັງເນາະ ວ່າເປັນຫຍັງທາງສະຫະລັດອີມິເຣດຫັ້ນນະກະຖືກຄືກັນ. ທີ່ຈິງເນາະ ມັນເປັນແບບນີ້ ມັນບໍ່ໄດ້ເປັນພຽງປະເທດສະຫະລັດເອມິເຣດ ແຕ່ວ່າ ຫຼືວ່າເມືອງໃດເມືອງໜຶ່ງທີ່ວ່າເຂົາເຈົ້າເຈາະຈົງ ມັນເປັນທັງປະເທດທີ່ວ່າຢູ່ໃນເຂດຕາເວັນອອກກາງເລີຍ ທີ່ວ່າມີຖານທັບອາກາດຂອງສະຫະລັດອາເມລິກາ. ເພາະວ່າເປົ້າໝາຍເຂົາເຈົ້ານະ ຄືການທຳລາຍຖານທັບຂອງສະຫະລັດອາເມລິກາທີ່ວ່າປະຈຳຢູ່ໃນປະເທດທີ່ໃກ້ຄຽງຂອງອີຣານຫັ້ນນະ. ນັ້ນກໍຄືແບບ ຄືຍົກຕົວຢ່າງເນາະ ຈະມີກາຕາ ຈະມີຊາອຸດີອາຣາເບຍ ຈະມີແບບປະເທດອາຣັບເອມິເຣດ ແລະ ມັນຈະມີປະເທດອື່ນໆອີກສອງສາມປະເທດນີ້ແຫຼະ ແຕ່ເຮົາກໍບໍ່ຄ່ອຍຈື່ລະ ມີແຕ່ໄປສາມາດເຂົ້າໄປເບິ່ງຂ່າວໄດ້ອີກເນາະ ເພາະວ່າທາງໄທຫັ້ນນະ ຂ່າວເຂົາເຈົ້າກໍຈະມີລົງໃຫ້ລະອຽດເລີຍວ່າປະເທດໃດແດ່ ຢູ່ບ່ອນໃດແດ່ຫັ້ນນະ. ແລ້ວມັນຕອນແລກເນາະ ມັນເລີ່ມແບບນີ້ນະ ແມ່ນມື້ວານນີ້ຊ່ວງປະມານ 2 ໂມງ ແລ້ວເຮົາເຫັນຈະຫຼວດຫຼັງຈາກນັ້ນເນາະ ປະມານແມ່ນ ທີ່ວ່າເລີ່ມແຮງໆຫັ້ນນະ ແມ່ນຊ່ວງປະມານ 3 ໂມງ 4 ໂມງແລງນີ້ແຫຼະ. ເພາະວ່າເປົ້າໝາຍຂອງອີຣານກໍຄືຢາກຈະທຳລາຍຖານທັບຕົວນັ້ນຂອງສະຫະລັດທີ່ວ່າຕັ້ງຢູ່ໃນປະເທດຕ່າງໆຫັ້ນນະ ທີ່ວ່າອ້ອມແອ້ມຫັ້ນນະ. ແຕ່ວ່າເຂົາເຈົ້າຫັ້ນນະ ບໍ່ໄດ້ມຸ່ງໃສ່ປະຊາຊົນ ຫຼືວ່າທີ່ພັກອາໄສຂອງປະຊາຊົນ. ເພາະສະນັ້ນເນາະ ປະຊາຊົນຫັ້ນນະ ສ່ວນຫຼາຍຫັ້ນນະ ຈຶ່ງແບບມີຄວາມໝັ້ນໃຈວ່າ ເຖິງແມ້ວ່າຈະມີລະເບີດ ຫຼືວ່າຈະມີການຕໍ່ສູ້ຫຍັງກະຢ່າ ແຕ່ມັນບໍ່ລົງມາໃສ່ປະຊາຊົນ. ຖ້າມີ ມັນກະມີຄວາມສ່ຽງແບບໜ້ອຍທີ່ວ່າຈະຖືກປະຊາຊົນຫັ້ນນະ. ຫຼັງຈາກນັ້ນເນາະ ໃນຊ່ວງມື້ວານປະມານ 4 ເຖິງ 6 ໂມງນີ້ແຫຼະ ອັນນີ້ເຮົາກໍບໍ່ແນ່ໃຈເວລາຈິງເນາະ ເພາະວ່າເຫດການຫັ້ນນະ ມັນເກີດຂຶ້ນແບບຫຼາຍແຮງ ແບບເປັນວິນາທີເລີຍນະ ປຸ້ມປ້ຳ ປຸ້ມປ້ຳຊີ້ນະ ເຮົາກໍບໍ່ແນ່ນອນເລື່ອງເວລາເນາະ. ແຕ່ວ່າອີຣານຫັ້ນນະ ຄ້າຍໆຄືແບບບ້າຄັ້ງຫັ້ນນະ ຄືກາດຍິງໄປໝົດເລີຍ ຫຼາຍໆປະເທດ ແລະ ຫຼັງຈາກນັ້ນກໍຄືມີຫຼາຍປະເທດນັ້ນນະ ອອກມານະ ອອກມາປະນາມອີຣານຫັ້ນນະ ໂຄດໜັກ ແລ້ວກໍມີຄວາມເສຍຫາຍນະ ໂຄດຫຼາຍ. ຖ້າຄິດເປັນຈຳນວນເງິນນີ້ຄືໂຄດມະຫາສານເລີຍ. ແລ້ວກໍເລື່ອງຫຸ້ນບໍ ເລື່ອງທອງຄຳອີ່ຫຍັງຫັ້ນນະ ແມ່ນເຮົາຢາກໃຫ້ທຸກຄົນຫັ້ນນະ ຈັບຕາເບິ່ງໄວ້ດີໆ. ຄືມື້ອື່ນນີ້ ຢາກໃຫ້ທຸກຄົນຈັບຕາເບິ່ງໄວ້ດີໆ ເພາະວ່າທີ່ຈະມາເຖິງນີ້ເນາະ ຕອນນີ້ຄືຢາກໃຫ້ທຸກຄົນຫັ້ນນະ ຈັບຕາເລື່ອງນ້ຳມັນໃຫ້ດີໆ ເພາະວ່າຕອນນີ້ທາງຊ່ອງແຄບຫັ້ນນະ ທີ່ວ່າຂົນສົ່ງນ້ຳມັນສົ່ງເຂົ້າອອກຫັ້ນນະ ບໍ່ຮູ້ວ່າຈະປິດ ຫຼືວ່າຈັ່ງໃດກັນແທ້ ເພາະວ່າທາງອີຣານເຂົາເຈົ້າປິດບໍ່ ຫຼືວ່າບໍ່ປິດ. ແຕ່ວ່າການເກີດສົງຄາມເທື່ອນີ້ນະ ມັນເຮັດໃຫ້ການຂົນສົ່ງເຂົ້າອອກຂອງນ້ຳມັນຫັ້ນນະ ມັນຍາກແຮງ ບໍ່ວ່າຈະໄປທາງໃດ ສົ່ງທົ່ວໂລກນະ. ອັນນີ້ກໍຄືຊ່ອງແຄບທີ່ວ່າ ເກືອບທັງໝົດທົ່ວໂລກແມ່ນໃຊ້ຊ່ອງແຄບນີ້ເພື່ອຂົນສົ່ງນ້ຳມັນ. ເພາະສະນັ້ນເນາະ ລາຄານ້ຳມັນແມ່ນໃຫ້ຈັບຕາເບິ່ງດີໆ ໃນມື້ອື່ນນີ້ແຫຼະ ລອງເບິ່ງວ່າ ເຮົາລອງເບິ່ງວ່າເຂົາເຈົ້າຊິເປີດມາຈັ່ງໃດ ແລ້ວກໍຕິດຕາມເບິ່ງຂ່າວດີໆ ເພາະວ່າປະເທດຂອງເຮົາ ຫຼືວ່າທາງເອເຊຍຕາເວັນ ທຸກປະເທດນີ້ຈະມີຜົນກະທົບຢ່າງແນ່ນອນ ບໍ່ວ່າຈະເປັນເລື່ອງຄຳ ຫຼືວ່າເລື່ອງນ້ຳມັນ ແຕ່ວ່າຫຼັກໆແມ່ນເລື່ອງນ້ຳມັນເນາະ ແມ່ນໃຫ້ຕິດຕາມເບິ່ງໂລດ. ແລະ ອີກຢ່າງເນາະ ບ້ານເຮົາລາຄານ້ຳມັນນີ້ມັນສູງຢູ່ແລ້ວ ແຮ່ງຊິສູງເຂົ້າໄປຕື່ມ. ຄັນຜູ້ໃດສາມາດກັກຕຸນໄວ້ໄດ້ຫັ້ນນະ ກໍຄືກັກຕຸນໄວ້ກໍດີ.